ມື້ນີ້ຊິມາເຮັດຄລິບຣີວິວຫ້ອງນອນຂ້ອຍເອງ. ມາເຮັດວຽກຢູ່ເກົາຫຼີໄດ້ 10 ເດືອນແລ້ວ, ຫາກະກຳລັງຊິເຮັດຄລິບຣີວິວຫ້ອງ. ຫ້ອງຂ້ອຍນອນຢູ່ສອງຄົນ, ນອນກັບນ້ອງຊາຍອີກໜຶ່ງຄົນ. ຫ້ອງນອນຂ້ອຍກະມີຕູ້ເຢັນໜ່ວຍໜຶ່ງ ເປັນຕູ້ເຢັນສ່ວນຕົວ, ມີໂຕະນັ່ງຫຼິ້ນ, ມີແອ ຄົບເຄື່ອງເລີຍ. ມີລາວຕາກຜ້າສ່ວນຕົວ ເປັນຂອງໃຜຂອງມັນ. ໂຕະສີຂາວແມ່ນໂຕະນັ່ງຫຼິ້ນຂອງຂ້ອຍ ພໍໄດ້ນັ່ງພັກຜ່ອນເວລາວັນຢຸດ. ໃນຕູ້ເຢັນແມ່ນຈະເປັນອາຫານປະເພດສ່ວນຕົວຂອງຂ້ອຍທີ່ຂ້ອຍຊື້ມາໄວ້ກິນ. ຊ່ອງຟຣີດຈະແຊ່ປະເພດອາຫານແຂງ, ສ່ວນຊັ້ນລຸ່ມປະເພດເຄື່ອງດື່ມ, ນ້ຳສົ້ມນ້ຳຫວານ. ສິ່ງທີ່ຂາດບໍ່ໄດ້ກໍຄືໄຮນິເກັນ. ສ່ວນໂຕະສີຂາວນີ້ ຂ້ອຍຈະເອົາໄວ້ນັ່ງເພື່ອຮຽນໜັງສື, ໃຊ້ໄວ້ນັ່ງພັກຜ່ອນຊ່ວງວັນຢຸດ. ແລະ ບ່ອນນອນຂອງຂ້ອຍຈະມີຢູ່ສອງບ່ອນນອນ. ບ່ອນນອນໃຫຍ່ຈະເປັນບ່ອນນອນທີ່ຂ້ອຍໃຊ້ນອນຊ່ວງກາງຄືນ ແລະ ບ່ອນນອນນ້ອຍ ຂ້ອຍຈະໃຊ້ນອນກາງເວັນ. ຫຼັງຈາກຊ່ວງເລີກວຽກແລ້ວ ຈະໄດ້ນອນບ່ອນນອນນ້ອຍ.